ລະກິດແຕ່ລະມື້ຂອງແມ່ຄ້າ ຄືການໄປສົ່ງນາງນ້ອຍໆນີ້ໄປໂຮງຮຽນແຕ່ລະເຊົ້າ, ຈັດແຈງທຸກຢ່າງໃຫ້ນາງ, ນຸ່ງເຄື່ອງນຸ່ງຂອງ. ສ່ວນຊິໄດ້ອອກບ້ານແຕ່ລະມື້ບໍ່ແມ່ນຂອງງ່າຍ, ຕ້ອງກ່ອມກັນ, ຕ້ອງອອຍກັນ. ໂຫ ຄວາມອອຍກັນໄປໂຮງຮຽນ ບໍ່ໃຫ້ເວົ້າເລີຍແຫຼະນາງຜູ້ນີ້ນະ. ບໍ່ໄປ ບໍ່ໄປ ຢາກຢູ່ເຮືອນ. ທີໜຶ່ງລະເດ້ ແຕ່ງຕົວແລ້ວແລ້ວ ໄປກັນເລີຍບາດນີ້ນະ. ລົດປະຈຳຕຳແໜ່ງ ລົດອາວການ ແຕ່ລະມື້ຕ້ອງຄັນນີ້ໄດ້ໄປສົ່ງເພິ່ນ, ຄັນອື່ນກໍບໍ່ໄປອີກ. ບາງຄົນບໍ່ຮູ້ວ່າແມ່ນຫຼານກໍງົງເລີຍວ່າ ເອົ້າ ໄປມີລູກຕອນໃດ? ຢູ່ຊື່ກໍໄດ້ເປັນແມ່. ເດ້ ຮອດໂຮງຮຽນແລ້ວ ສົ່ງນາງເຂົ້າຫ້ອງກ່ອນ. ເອົ້າ ມື້ນີ້ມີສາວຄູອອກມາຖ້າຮັບ. ຄວາມໄປສວຍກວ່າໝູ່ກໍທີໜຶ່ງ, ຄວາມຂີ້ດື້ກໍທີໜຶ່ງເດີນາງຜູ້ນີ້ນະ. ສາວຄູຈົນຍອມ. ນີ້ ກັບບ້ານກັນ. ກ່ອນກັບບ້ານກັນກໍໄປແວ່ຊື້ເຄື່ອງມາເຂົ້າບ້ານກັນໜ້ອຍໜຶ່ງ. ພາລະກິດແຕ່ລະເຊົ້າ ສ່ວນຊິແລ້ວວຽກ ໄປໆ ໄປກິນເຂົ້າເຊົ້າກັນ.